ນີ້ຂອງພະເຈົ້າ. ພວກເຮົາກໍຕາມອັນນັ້ນ ມັນຊິບໍ່ພໍກັນ ກັນຈະໄປຢາຍກັນເດ້. ນີ້ກໍເຂົ້າຮ້ານຊື້ເຄື່ອງມາຈັດງານແຕ່ງນ້ອງສາວ ພວກກຳລັງມາ ເອົາມາຂອງຂ້າ ເຈ້ຂາ. ອີແມ່ລາວໄປເຊົ່າເອົາເຄື່ອງລາວ. ອີແມ່ເພິ່ນໄປເຊົ່າເອົາເຄື່ອງນະເພິ່ນນະ. ໄປເຊົ່າເພິ່ນບອກເຮົາ ເຊົ່າແລ້ວ ແລ້ວກໍເອົາຂວດເປົ່າມັນເລີຍມາຄືນ. ໄປເຊົ່າເອົາແລ້ວເອົາຫຍັງໄປຄືນບັດ. ເຮົາຈັກຊິເອົາຫຍັງໄປຄືນນະແມ່ ວ່າເຊົ່ານະເຂົາຄືນລູກວ່າ ອັນນີ້ນະເບິດ ນ້ຳກໍກິນເບິດ ຊິເຫຼືອແຕ່ຂວດເປົ່າ ລູກວ່າຈະ ລາວຊິເອົາຊັ້ນບໍ. ເຊົ່າໂຕເຊົ່າຕັ່ງຄືຢູ່ເນາະ. ເຊົ່າເຄື່ອງ ໂຕເຕັ້ນກໍຍັງວ່າເຂົາອັນ ການໄປເອົາອັນນັ້ນມາໃຫ້ໃນກອງເຄື່ອງຂີ້ເຫຼັກເດີ. ພາກັນໄປຂົນເຄື່ອງ ອັນນີ້ເຮົາຊິວ່າແພັກກະ ບ່ວງ ຈະມີບ່ວງຂາຍຢູ່. ແພັກເທົ່າໃດ? ໂລໜຶ່ງ ໄປເອົາມາດູກ່ອນ ເທົ່າໃດ? 200 ປາຍ 200 ກ່ອງແພັກ ກ່ອງ ຢາກໄດ້ ກ່ອງໜຶ່ງມັນມີ 12 ໂລ. ໄດ້ ຊິເອົາປືນທີ່ນຳມັນ. ຊຸມເຈົ້ານັບຕົວຢູ່ເຮືອນນັ້ນໄດ້ຈັກຮ້ອຍລະພວກນະ? ໂອ້ຍ ບໍ່ຮອດຮ້ອຍ ຂອງຂ້ອຍກໍ 70 ໜຶ່ງ. ໄປໃສເບິດ? ວ່າຫັ້ນຄືຈັ່ງເອົາແຕ່ສາມເຮືອນກໍພໍ. ມັນກໍເບິດລະວະ ແຕ່ເບິ່ງແຫຼະ ງານດອງສາວແທນພຸ້ນ. ນັ້ນນະ ໄຜກູ້ ຊື້ນັ້ນ ບໍ່ມີຄືກັນ ຈັກເອົາໄປໃສເບິດ. ຂອງຍາຍກໍ ໂອ້ຍ ເພິ່ນລອງຕ້ອງແຕ່ງລົດ ຈັກໄປໃສເບິດແລ້ວ. ກ່ອນລ້າງເຕັມກະເຕາະ ບາດນີ້ ຊື້ຕັ້ງແຕ່ດອງສາວແທນພຸ້ນ ແຕ່ເຫິງແຫຼະ. ນີ້ແຫຼະ ເອົາໄປເບິດນີ້ແຫຼະ. ຄືຫຍັງແມ່? ເຂົ້າໄປ 200 ບໍ່ 230 ບາດບໍ່? 230 ບາດ ມັນມີ 12 ອັນບໍ່? 12 ໂລ ກໍຕົກຢູ່ 360 360 ກ້ານ. ເພື່ອບໍ່ທັນໄດ້ລ້າງ ຄົນກໍ 200-300 ຄົນ ລ້າງນຳ 200 ບໍ່ໄດ້ໃຊ້ໄດ້ ເປັນແນວໃດ? ມາຜ່ານບາດນີ້ນະ. ເປັນຫຍັງອີກ? ເຂົ້າໄປອີກ. ທ່ານໜຶ່ງເຂົາ ທ່ານໜຶ່ງ ເກັບເຂົ້າອະ ໝາກກຸ້ງກໍເອົາອອກມາກ່ອນ ໝາກກຸ້ງນະ ໄປໃຫ້ເປົ່າໄວ້ ເອົາໄວ້ງອຍເທິງ ຊິເຮັດຄືງານວັນເກີດນີ້ລະ ເອົາໝາກກຸ້ງ ໝາກກຸ້ງ ເຈົ້າພາບຊິໄດ້ຮ້ອງເພງຢູ່ບໍ່ແຫຼະ? ຈັກຊິໄດ້ຮ້ອງ ມີເວລາໄດ້ຮ້ອງເພງ. ແລ້ວພຸ້ນແຫຼະ ເປີດເພງໄປກ່ອນ. ແລ້ວວຽກພຸ້ນແຫຼະ ຈັກຊິໄດ້ຮ້ອງ. ໂຄສົກກໍມີຢູ່ແລ້ວ. ໂຄສົກກໍມີ ນັກຮ້ອງກໍມີ ຄີບອດກໍມີ. ດີເຈບໍ່ມີ. ດີເຈກາຍເປັນໄອ້ແບ້ງເດ້. ກາຍເປັນວ່າລາວເປີດຄູ່ມື້. ໄອ້ແບ້ງເປັນດີເຈ. ແບ້ງເປັນດີເຈໃຫ້ໝູ່ເຂົາທີ່ເຂົາຊິມາ. ເບຍ ເວົ້າແຕ່ເລື່ອງອັນນີ້. ລືມເບຍ ເບຍເຈົ້າກໍເຕັມແລ້ວລົດນະ ອັນນີ້ເອົາເຂົ້າແຄັບ. ກໍນັ້ນແຫຼະ. ໄດ້ດອກ ມີຊ່ວງວ່າງຢູ່ ວ່າງ ເທົ່າໃດວະ? ແຕ່ວ່າເຮົາຊິໄປຕາມເບິ່ງອັນນັ້ນ ເບຍອັນນັ້ນສາກ່ອນ ຄັນບໍ່ໄດ້ແນວໃດເຮົາກໍຈັ່ງຊິມານະ ອັນເຮົາຈັ່ງຊິໄດ້ແລ່ນມາເອົາ. ໄປປາກຊ່ອງຊິຖາມເບິ່ງຮ້ານນັ້ນເບິ່ງກ່ອນ. ໃສ່ເປັນໝື່ນ ໝື່ນໜຶ່ງ. ຈັກມັນຊິເທົ່າໃດແລ້ວ. ໝື່ນໜຶ່ງ. ນ້ອງສາວເຈົ້າຢູ່ໃສ ຢູ່ໄທບໍ່? ມາແລ້ວ ມາເຮືອນ. ໃຜອະ? ຄືເພິ່ນກຽມດອກໄມ້ຖ້າ ເອື້ອຍກໍມາຊື້ອັນຜ້າກະຕ່າຍ ພາກັນເຮັດເອງ ກະຊຸມອັນໝ່ອງຖ່າຍຮູບ ຫົວເລີຍ. ເຮົາຊິໄປເອົາປືນສີດນ້ຳ. ໂອ້ຍ ຍັງບໍ່ແລ້ວຢູ່ປະເທດໄທ ຕາເຫັນເຂົາເຈົ້າໃສ່. ເຂົາບໍ່ທັນໄດ້ຂຶ້ນມາບໍ່? ກະທິນີ້ບໍ່? ແມ່ນເດີ ຫາປາດ ເຈົ້າຢ່າເຊື່ອນັ້ນເດີ ຈັ່ງໃດຊິມີຜູ້ຢາກໄດ້ນຳ. ຈັກຊິໄດ້ເຫິງປານໃດເນາະບັດນີ້. ຄືຊິເບິດແນວອັນນັ້ນແຫຼະເນາະ. ໃນບັກໂມເດ້ສະ. ກະຈັ່ງວ່າເຮົາວ່າເປັນໂລເປັນຫຍັງ ຈະວ່າຊິໄຄກວ່າ. ຕົວນີ້ເຮົາກໍໃສ່ໄດ້ຫຼາຍຈານຢູ່ ຄັນວ່າລູກຜູກເຮົາບໍ່ໄດ້ຂຶ້ນໂຕະ. ມັນບໍ່ໄດ້ຂຶ້ນໂຕະ. ແກັດໜຶ່ງມີ 30 ຊອງ ແກັດໜຶ່ງນັ້ນ 200,000 ມີ 30 ຊອງ. ແລ້ວຈັກໂລບັດ ໃນປະລິມານໂລ? ຊິໄດ້ ສົບໜຶ່ງກໍຊິໄດ້ປະມານຢູ່ສອງຈານ. ເອົາເນາະ ເອົາແຕ່ຕົວທີ່ມັນອັນຫຼັກໆໃຫ້ສາກ່ອນ. ພໍໄດ້ຂຶ້ນໂຕະ. ແລ້ວບໍ່ບາດນີ້ ເບິດ ຮຽບຮ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຍັງຊິບໍ່ຊື້ອັນ ເອົາໂຕນ້ອຍນັ້ນນະ ຄັນຊິເອົານະ ເທບໄທ ພໍດີຍໍນະ ຊິໄດ້ ນີ້ ປ້າ ເອົາ ແນ່ໃຈບໍ່ແລ້ວ ເອົາໂຕນີ້ບໍ່ແລ້ວ. ອັນບັ້ງໃຫຍ່ໆ ຢ່າເອົາເດີ ແບກນະ ໄປເບິ່ງ ໄປເບິ່ງ ແບບນີ້ເດ້ຊະ 30,000 ໂຕນະຈັກພັນພໍ່? ຕິດ ລາຄາມັນມີຕິດ ບໍ່ ມັນໃຫຍ່ນະ ໃຊ່ຊິກະດອກເດ້ ຂອງຜູ້ໃຫຍ່ອັນນັ້ນນະ 40,000. ດຽວເອົານັ້ນແຫຼະ ອັນໃຫຍ່ຫັ້ນແຫຼະ. ເອົາ ມັນໃຫຍ່ເກີນ ເອົາມືມຶງໂຕເຊື່ອງໄວ້ ມືນີ້ກະນອນຢູ່ໄດ້. ຄືບໍ່ເອົາໂຕນ້ອຍໃຫ້ມັນແດ່ຊະ ຮີ້ ໂອ້ຍ ຕາຍ. ໂອ້ຍ ມັນຊິຢາກໄດ້ຄືກັນອີກແຫຼະ. ແກະບໍ່ເປັນນະ. ບໍ່ເປັນແລ້ວ ແກະທາງນີ້ ນີ້ເດ້ ຈີກອອກນີ້ ດຶງອອກ. ແມ່ລາວວ່າຢາກໃຫ້ເຈົ້າໃສ່ເສື້ອ ເສື້ອຫຼໍ່ ມັນຊິຫຼໍ່ຢູ່ບໍ່? ເສື້ອຜູ້ຊາຍຫຼືຂອງຜູ້ຍິງອັນນີ້ ຮະ? ຜູ້ຊາຍ. ພໍ່ ເອົາບໍ່ຫຳ? ນວດ ເບິ່ງແດ່ ເປັນຕາແພງອີ່ຫຼີນີ້. ບ້າ ເທບໄທ ເບີ 3 ແມ່ນບໍ່ແລະ? ເອົ້າ ອາຍະ ເບິດແລ້ວບໍ່? ເອົາອອກມາເບິດແລ້ວ. ເບິດແລ້ວ ເອົາອັນນີ້ຂຶ້ນບັດນີ້. ຂອງ ເອົາ ຫຍັບອອກ ໄອ້ເທບໄທອອກກ່ອນລູກ. ຜູ້ໃດ ອັນນີ້ນະ ອັນນີ້ນະແນວແຕ່ງກະຊຸມດອກໄມ້ເຮົາໄດ໋ນະ. ອີ ມັດເອົາໄດ້ບໍ່? ຫາເຊືອກມັດເຮີ້ຍ. ເຕັມອາຍະພີ່ນ້ອງປ້ອງປາຍ ຫົນທາງແຮງບໍ່ດີ. ລົດຕີນແປ. ບ້າ ບໍ່ແມ່ນ ຢ່າເຮັດມັນລູກ. ຕີນແປຈັ່ງໃດ? ສະບາຍດີປ້າລຸງກ່ອນເອີຍ. ສະບາຍດີປ້າລຸງ. ໂອ້ ເພິ່ນໄດ້ປືນ ປືນສີດນ້ຳ. ຄັນຊື້ກໍຕ້ອງເອົາສອງອັນ ຊື້ມືໃຫ້ນ້ອງນຳໄປອັນໜຶ່ງໄປ ຊື້ອີກ ໄປເອົາອີກອັນໜຶ່ງ ຄັນມັນບໍ່ແລ້ວໄດ໋. ເອົາໂລດພໍ່ ດຶງເອົາໃຫ້ມັນອັນໜຶ່ງ ປືນນະ. ເອົາກໍເອົາຄືກັນພ້ອມ ຂະໜົມຍັງ ຄັນບໍ່ເອົາຄືກັນກໍບໍ່ໄດ້. ເອົາໂລດ ຄົນລະສີ ເອີ ຄົນລະສີກໍເອົາ. ສີນີ້ເນາະ ເອີ ຕົວໃດກໍເອົາ. ສີແດງ. ເອົາ ໂອ້ຍ ບໍ່ໄດ້ໃສ່ນ້ຳໃສ່ໃນດອກ ແຕກເບິດແຫຼະ. ເອົາ ປຸກເດ້ ສີຫຍັງກໍເອົາ. ສີແດງນັ້ນແຫຼະມັນມັກນະ. ມັນຊິຫຼົງກັນ. ເອີ ເອົາຄົນລະສີລູກ ມັນຈັ່ງບໍ່ຫຼົງກັນ. ຂອງສະມາຫຼາຍແທ້. ເຮົາຊິເອົາສອງອັນ ເຮົາຊິເອົາສອງອັນ ເຮົາຊິເອົາສອງອັນແຫຼະ. ປືນໂຕນີ້ເຮົາກໍເອົາ ປືນໂຕນີ້ເຮົາກໍຊິເອົາ. ເອົາມາໃຫ້ປ້າລຸງເບິ່ງດູບາດນີ້ ເອົາມາຝາກນ້ອງຕາວັນອັນໜຶ່ງ. ປາໂທ້ ເຮົາໄດ້ປືນສອງອັນນະ. ຊິຫຼິ້ນກ່ອນ ອັນນີ້ທັນລະສົງການ ອັນນີ້ຂອງເຮົາ. ເຮີ້ຍ ສະອອນແທ້. ລຽບຮ້ອຍພີ່ນ້ອງເອີຍ ເຮົາຊື້ເຄື່ອງລຽບຮ້ອຍ ເຕັມລົດອາຍະ. ໂອ້ ໂອ້ຍ ຢ່າໃຫ້ມັນເຫ່ຍ ກໍຍັງເວົ້າຢູ່ ມັນຊິໃສ່ນ້ຳບໍ່ໄດ້ ມັນຊິແຕກ. ເອົາເລີຍ. ເຕັມລົດພີ່ນ້ອງເອີຍ. ມື້ນີ້ສາວສຸພີກະມາອັນຊື້ເຄື່ອງຊື້ຂອງເມືອໄວ້ ເພາະວ່າງານດອງເຮົາຈະຈັດວັນທີ 19 20. ໂອ້ຍ ເຮັດໄດ້ ເອີ ມັນຊິແຕກກ່ອນແລ້ວ ເອົາມາໃສ່ສົບມັນນີ້ ເອົາໄປໃສ່ສົບ ເອົາໄປໃສ່ສົບໄວ ໆ ເອົາມາ ຫຼິ້ນອັນດຽວ ຫຼິ້ນອັນດຽວ ຢ່າເຮັດມັນ ຕົວນີ້ມີແຕ່ເຫ່ຍ ເຫ່ຍແລ້ວມັນໃຫຍ່ກວ່າມືເຫີ ເບິ່ງໃຫ້ແມ່ຈັບເບິ່ງດູ ມັນໃຫຍ່ກວ່າມື ເອົາໄປຊັ້ນດອກ ມັນຈັບຍາກ ເອີ ເຂົາກໍ ພີ່ ເຂົາຈັບແນວນີ້ ຖ້າເບິ່ງເດີ ເທິງຜູ້ນ້ອຍເທິງຜູ້ໃຫຍ່ ບາດນີ້ມັນຊິແຕກຊວດໆ ກູຊື້ເມືອຂາຍເລີຍບໍ່? ເຮົາເອົາຕົວນີ້ ເອີ ຈັບແບບນີ້ ເອົາສີແດງ ໃຫ້ສອງສາມອັນ ເພື່ອຊິຮອດສົງການ ຂອງເຮົາຕົວນີ້ ມາ ບາດນີ້ ດຽວໄປເຄຍບິນກ່ອນພີ່ນ້ອງ ແມ່ ຂອງເຮົາຕົວນີ້ ຂອງ